ມາ ມື້ນີ້ມາເບິ່ງສວນດອກ ອັນນ່າ ເສດຖີເຂົາເຈົ້າ ຄົນລາວທີ່ຢູ່ນີ້ແຫຼະ. ເຂົາເຈົ້າຂາຍສະອອນ ເຂົາເຈົ້າເຮັດເປັນກຣີນເຮົາສ໌ ແຕ່ວ່າຢູ່ນີ້ມັນຕ້ອງໄດ້ໃສ່ເປັນເຮືອນຂຽວເດ້ ຄັນບໍ່ໃສ່ເປັນເຮືອນຂຽວ ມັນບໍ່ອັນນັ້ນ. ແຕ່ວ່າເຂົາເຈົ້າຂາຍສົ່ງຕ່າງລັດນຳໃດ ອັນນ່າ ກ່ອງ ອັນນັ້ນນະ ກະຖາງໜຶ່ງຫັ້ນນະ ເລີ່ມຕົ້ນທີ່ 15 ດອນຫາ 50 ບາງກະຖາງໄດ້ຮອດ 100 ພຸ້ນເດ້. ນີ້ຄືຖົງ ຖາງນ້ອຍໆ ຈັ່ງຊີ້ນະ ຄືມັນອອກດອກຈັ່ງຊີ້ ນີ້ 15 ດອນຈະໄດ້ປະມານ. ເຂົາເຈົ້າຂາຍຢູ່ນີ້ ມີລູກຄ້າມາຊື້ນຳທຸກມື້ທຸກມື້ວ່າຊັ້ນ. ຢູ່ນີ້ນະມັນເຮັດຍາກ ເພາະວ່າຫຍັງ ມັນຖືກຊ່ວງອາກາດໜາວ ມັນໜາວອີ່ຫຼີ ແລ້ວເຂົາເຈົ້າກໍໄດ້ອັນນ່າ ເອົາອັນນ່າ ເປີດຮີດເປີດຫຍັງໃສ່ມັນ. ນີ້ ຄືຈັ່ງຊີ້ນີ້ 15 ດອນ ເບິ່ງແມ່ຫາເງິນ. ແຕ່ວ່າຢູ່ນີ້ເບິ່ງ ມັນຄິດວ່າມັນງ່າຍ ຄັນຢູ່ບ້ານເຮົາມັນງ່າຍ ແຕ່ວ່າຢູ່ນີ້ບໍ່ໄດ້ງ່າຍເລີຍເດ້. ກວ່າຊິໄດ້ແບບນີ້ ເຮົາຕ້ອງເຮັດໃນຊ່ວງທີ່ລະດູໜາວແລ້ວ ຕ້ອງເອົາມາໃສ່ເຮືອນ ເຮືອນທີ່ມັນເປັນກຣີນເຮົາສ໌ແບບນີ້. ຖ້າຊ່ວງໃດອາກາດໜາວໆຫຼາຍ ເຮົາໄດ້ເອົາຮີດທີ່ມັນເປັນຄວາມຮ້ອນມາເປີດໃສ່. ຖັງລະ 15 ດອນ ໂອເຄເດ້ນີ້. ຖ້າເປັນຖັງໃຫຍ່ກໍຈະ 20 25 30 ໄປປະມານນີ້. ອັນນີ້ມາເບິ່ງເປັນບົດຮຽນ ມາຖ່າຍວິດີໂອມື້ນີ້. ພຸ້ນນະ ຍາມບົດນີ້ຄິດເບິ່ງແມ່ນຖັງໜຶ່ງ 15 ດອນ 10 ຖັງກໍຈະ 150 100 ຖັງກໍ 1,500 ບໍ່ໄດ້ແມ່ນທຳມະດາ. ເບິດນີ້ຊິຄິດວ່າເທົ່າໃດ? ຢ່າງຕ່ຳຢູ່ນີ້ຕ້ອງແມ່ນຢູ່ປະມານ ຢ່າງຕ່ຳນີ້ປະມານ 400-500 ກວ່າຖັງ ແຕ່ວ່າຖັງມັນມີຖັງ 15 20 25 30 ຫາ 50 100 ກໍມີ 100 ຈະເປັນຖັງໃຫຍ່ໆ ແຕ່ວ່າຕ່າງລັດເຂົາເຈົ້າຈະຝາກຢູ່ໃດ. ສະອອນມີຄົບສີເລີຍ ແລ້ວມີທຸກສີ ມີຊື່ເພິ່ນອີກເດ້ ຊື່ອັນຂອງອັນນີ້ນະ. ພາມາເລາະ ດຽວຊິພາໄປຖ່າຍເບິ່ງອັນນາ ສີມັນ. ແຕ່ລະໂຕຈະມີຊື່ໃດ໋.